ມື້ນີ້ເດີພີ່ນ້ອງເດີເນາະ ທາງບ່າວຈິດເອງເນາະ ກະຊິມາແຈ້ງເນາະ ຂ່າວດີໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ແລະກະໄດ້ຟັງນຳກັນເນາະ. ພໍດີວ່າມື້ນີ້ນະ ທາງບ່າວແສນເພິ່ນນະ ເພິ່ນບອກວ່າມີງົບຢູ່ 8,000 ເນາະ 8,000 ບາດ. ຕອນນີ້ນະເພິ່ນກຳລັງສັ່ງເສົາເນາະ ເກົ້າຕົ້ນ. ເສົານີ້ເປັນເສົາໄມ້ບໍ່? ເສົາໄມ້ກົມເຮົາທຳມະດາ. ອໍ ເປັນເສົາໄມ້ເນາະ. ແມ່ນ ເຮັດເພື່ອແບບວ່າເສົາເຮັດຊານເຮົາ ແມ່ນ ໃຫ້ເຮົາເຮັດຢູ່ເຮັດກິນ. ກໍດີໃຈນຳລາວເນາະ. ໂດຍ. ບັດທີນີ້ນະ ທາງບ່າວຈິດເອງກໍມີເນາະ ຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເນາະ ຢູ່ທາງຕ່າງປະເທດນຳແດ່ເນາະ ໂດຍ ແລ້ວກະຢູ່ທາງບ້ານເຮົານຳແດ່ ພີ່ນ້ອງເອີຍເນາະ. ເບິ່ງ ບ່າວຈິດຈົດຊື່ໄວ້ຢູ່ໄດ໋ລະ. ຢ້ານວ່າເຮົາລືມ ບໍ່ຈື່ຊື່ບໍ່? ບໍ່ຈື່ຊື່. ຫຼາຍທ່ານເນາະ ຫຼາຍທ່ານ. ວ່າຂໍແນະນຳເນາະ ມີທັງເອື້ອຍ ພີ່ນ້ອງເນາະ ເອື້ອຍເພິ່ນຢູ່ທາງເມືອງນອກເມືອງນາເນາະ ໂດຍ ຝາກເງິນມາເນາະ ໃຫ້ກັບທາງບ່າວຈິດນີ້ ຈຳນວນເງິນ 7,500,000 ເນາະ 7,500,000 ນະ ມີເອື້ອຍວິເນາະ ເອື້ອຍໄລ ເອື້ອຍບານ ແລ້ວກະເອື້ອຍນ້ອງເນາະ ຢູ່ທາງສະຫະລັດອາເມລິກາ USA ເນາະ 7 ລ້ານ 7 ລ້ານ 5 ເນາະ. ບ່າວຈິດເອງກະຊິຖ້າທາງບ່າວແສນເພິ່ນນີ້ແຫຼະ ຊື້ເຄື່ອງຊື້ຂອງມາແຫຼະ ຖ້າຫາກວ່າອັນໃດມັນບໍ່ພໍເນາະ ໂດຍ ມັນບໍ່ພໍນະ ບ່າວຈິດກະຊິຊື້ມາໃຫ້ພ້ອມເນາະ. ຈາກນັ້ນມາເນາະ ກະມີທັງອັນນ່າ ຄູບາເນາະ ຄູບາເພິ່ນ ຄູບາເດືອນເນາະ ຄູບາເດືອນ ເພິ່ນຢູ່ວັດສຸນັນທາ ເພິ່ນກະຢູ່ອັນນ່າ ສະຫວັນນະເຂດເຮົານີ້ແຫຼະ ເພິ່ນຝາກເງິນມາໃຫ້ບ່າວຈິດນະ 2 ລ້ານເນາະ 2 ລ້ານກີບເນາະ 7 ລ້ານ 8 ລ້ານ 9 ລ້ານ ພໍດີ 10 ລ້ານເນາະ. ໂອ້ ແມ່ນແລ້ວ 10 ລ້ານ 10 ລ້ານ. ໂອ້ ເນາະ ໄດ້ເຮັດຖ່ານແລ້ວເດ້ນີ້. ຄົນເຖົ້າ ຈັກເທິງໄຮ່ແມ່ ຮອດພຸ້ນບໍ່? ເລິກຈາກຫຼັງນີ້ ຕົວນີ້ບໍ່? ຮອດໃສບັດນີ້? ຮອດບ່ອນຮົ້ວເຂົາເຈົ້າຕິດ ຮອດປ່າພຸ້ນບໍ່? ປ່າພຸ້ນ. ເອົາຈັ່ງຊີ້ ກໍຄືຕັ້ງເຮືອນເຈົ້າ ຢາກຕັ້ງຈຸດໃດໃນດິນຂອງເຈົ້າ? ສະເພາະດິນຂອງແມ່ເອງຫັ້ນນະ. ດິນຂອງເຈົ້ານີ້ ຢາກຕັ້ງຢູ່ນີ້ນະ. ຢາກຕັ້ງຢູ່ນີ້ເນາະ. ນີ້ເດີ. ນີ້ນະ ມັນໃກ້ເຮືອນຄົນເດ້. ເອົານີ້ເປັນຫຍັງນະ? ແມ່ນແຫຼະເນາະ ບ່າວຈິດ. ບ່າວຈິດວ່າເອົາຢູ່ໄຮ່ນີ້ເປັນຫຍັງແມ່? ອັນນັ້ນກໍແມ່ນບໍ່ຂອງເຈົ້າ? ແມ່ນເດ້ນີ້. ເອີ ໃຫ້ມັນເປັນເດີ່ນເນາະ. ໃຫ້ມັນເປັນໜ້າບ້ານຊະຕົວນີ້. ເຫັນບໍ່ ກົກໝາກກະທັນນີ້ ມັນຈໍ້ເນາະ. ເຈົ້າຄິດວ່າແນວໃດ? ເອີ ກໍແລ້ວແຕ່ແມ່ຕູ້ລາວ. ແມ່ນຳມັກຢູ່ໃສ? ເອົາໃຫ້ໄດ້ແຫຼະບາດທີນີ້. ຄິດວ່າໄຮ່ນີ້ນະ ມັນຈໍ້ກັນກັບອັນກົກກະທັນເດ້. ຄັນນ້ອງບໍ່? ໄຮ່ນັ້ນກໍເໝາະຢູ່ ນີ້ມັນໃກ້ທາງຫຼາຍກໍ ມັນຈະໃກ້ຄົນເດ້ ແມ່ກໍຢ້ານເດ້ແຫຼະນອນ. ນັ່ງຢູ່ກາງທົ່ງນາ ພີ່ນ້ອງເອີຍເນາະ ທັງຊ່ອງບ່າວຈິດ ແລ້ວກະທັງຊ່ອງບ່າວຄຳ. ໂດຍ ພີ່ນ້ອງເນາະ ເວລາມັນຫຍັບໝໍ້ຈໍຈັ້ນບໍ່ ເຂົາເອີ້ນນະ. ແມ່ນໆ ຫຍັບໝໍ້ຈໍຈັ້ນເຂົ້າມາແລ້ວ ພີ່ນ້ອງເອີຍເນາະ 5 ໂມງແລງແລ້ວ. 5 ໂມງ 6 ໂມງ 7 ໂມງ 8 ໂມງພຸ້ນແຫຼະ ຈັ່ງຊິໄດ້ເມືອຮອດບ້ານ ຫຼືວ່າ 2 ທຸ່ມເນາະ. ແມ່ນ. 2 ທຸ່ມ ພີ່ນ້ອງເອີຍ. ເອົາ ກ່ອນອື່ນທັງບ່າວຈິດ ແລະກະທັງບ່າວຄຳເດີ ພີ່ນ້ອງເດີເນາະ ກາບທັກທາຍສະບາຍດີ ສະບາຍດີ FC ທຸກໆທ່ານເນາະ ໂດຍ ຜູ້ຫຼັກຜູ້ໃຫຍ່ ສູ່ຜູ້ສູ່ຄົນເນາະ. ກ່ອນຊິເມືອ ພີ່ນ້ອງເນາະ ທັງບ່າວຈິດກັບທັງບ່າວຄຳ ໂດຍ ວ່າເນາະ ຢາກໃຫ້ທັງແມ່ຕູ້ລາວນີ້ພາໄປເບິ່ງທີ່ທາງໃໝ່ ພີ່ນ້ອງເອີຍເນາະ. ທີ່ທາງຂອງລາວ ບໍ່ແມ່ນທີ່ທາງໃໝ່ເນາະ. ອໍ ທີ່ອັນດິນລາວຫັ້ນບໍ່? ແມ່ນໆໆ ພື້ນທີ່ຂອງລາວ. ເພາະວ່າອັນນີ້ນະ ມັນເປັນພູດຂອງທາງລູກໃພ້ກັບລູກຊາຍເນາະ. ໂດຍ ໂດຍ. ລາວຊິມາປຸກເຮືອນປຸກຊານຢູ່ເລີຍນີ້ບໍ່ໄດ້ ພຸ້ນຢູ່ໄກໆພຸ້ນ ກໍບໍ່ໄກປານໃດ ພາກຫຼັກໄຟຟ້າພຸ້ນເນາະ. ໂດຍ. ມື້ນີ້ເດີພີ່ນ້ອງເດີເນາະ ທາງບ່າວຈິດເອງເນາະ ກະຊິມາແຈ້ງເນາະ ຂ່າວດີໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ແລະກະໄດ້ຟັງນຳກັນເນາະ. ພໍດີວ່າມື້ນີ້ນະ ທາງບ່າວແສນເພິ່ນນະ ເພິ່ນບອກວ່າມີງົບຢູ່ 8,000 ເນາະ 8,000 ບາດ. ຕອນນີ້ນະເພິ່ນກຳລັງ ສັ່ງເສົາເນາະ ເກົ້າຕົ້ນ. ເສົານີ້ເປັນເສົາໄມ້ບໍ່? ເສົາໄມ້ກົມເຮົາທຳມະດາ. ອໍ ເປັນເສົາໄມ້ເນາະ. ແມ່ນ ເຮັດເພື່ອແບບວ່າເສົາເຮັດຊານເຮົາ ແມ່ນ ໃຫ້ລາວເຮັດຢູ່ເຮັດກິນ. ກໍດີໃຈນຳລາວເນາະ. ໂດຍ. ບັດທີນີ້ນະ ທາງບໍ່ຈິດເອງກໍມີເນາະ ຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເນາະ ຢູ່ທາງຕ່າງປະເທດນຳແດ່ເນາະ. ໂດຍ. ແລ້ວກໍຢູ່ທາງບ້ານເຮົານຳແດ່ ພີ່ນ້ອງເອີຍເນາະ. ເບິ່ງ ບໍ່ຈິດຈົດຊື່ໄວ້ຢູ່ໄດ໋ລະ. ຢ້ານວ່າເຮົາລືມ ບໍ່ຈື່ຊື່ບໍ່? ບໍ່ຈື່ຊື່. ຫຼາຍທ່ານເນາະ ຫຼາຍທ່ານ. ວ່າຂໍແນະນຳເນາະ ມີທັງເອື້ອຍ ພີ່ນ້ອງເນາະ ເອື້ອຍເພິ່ນຢູ່ທາງເມືອງນອກເມືອງນາເນາະ. ໂດຍ. ຝາກເງິນມາເນາະ ໃຫ້ກັບທາງບໍ່ຈິດນີ້ ຈຳນວນເງິນ 7 ລ້ານ 5 ແສນເນາະ. 7 ລ້ານ 5 ແສນນະ ມີເອື້ອຍວິເນາະ ເອື້ອຍໄລ ເອື້ອຍບານ ແລ້ວກໍເອື້ອຍນ້ອງເນາະ ຢູ່ທາງສະຫະລັດອາເມລິກາ USA ເນາະ 7 ລ້ານ 5 ເນາະ. ບໍ່ຈິດເອງກະຊິຖ້າທາງບ່າວແສນເພິ່ນນີ້ແຫຼະ ຊື້ເຄື່ອງຊື້ຂອງມາແຫຼະ ຖ້າຫາກວ່າອັນໃດມັນບໍ່ພໍເນາະ. ໂດຍ. ມັນບໍ່ພໍນະ ບໍ່ຈິດກະຊິຊື້ມາໃຫ້ພ້ອມເນາະ. ຈາກນັ້ນມາເນາະ ກະມີທັງອັນນ່າ ຄູບາເນາະ ຄູບາເພິ່ນ ຄູບາເດືອນເນາະ ຄູບາເດືອນ ເພິ່ນຢູ່ວັດສຸນັນທາ ເພິ່ນກະຢູ່ອັນນ່າ ສະຫວັນນະເຂດເຮົານີ້ແຫຼະ ເພິ່ນຝາກເງິນມາໃຫ້ບໍ່ຈິດນະ 2 ລ້ານເນາະ 2 ລ້ານກີບເນາະ 7 ລ້ານ 8 ລ້ານ 9 ລ້ານ ພໍດີ 10 ລ້ານເນາະ. ໂອ້ ແມ່ນແລ້ວ 10 ລ້ານ 10 ລ້ານ. ເພາະວ່າເງິນຂອງທາງອັນນ່າ ຮ້ານຂາຍລົດເພິ່ນກະເຫຼືອຢູ່ປະມານ 6 ແສນນະ ປະມານ 10 ລ້ານປາຍໜ້ອຍໆແຫຼະເນາະ ພີ່ນ້ອງເນາະ. ຈັ່ງໃດກໍຕາມແຕ່ເນາະ ກະຊິເກັບຮັກສາເງິນຢູ່ໃນຈຳນວນນີ້ແຫຼະ. ເວົ້າຫຍັງນັ້ນ? ແມ່ນຫຍັງບາດ? ຊາວບ້ານເດ້ນີ້. ຊາວບ້ານມາເວົ້ານຳວ່າ ໂອ້ ເຮັດຊ່ວຍເຫຼືອຄົນເຖົ້ານີ້ໄດ້ບຸນໄດ້ສິນເນາະ. ແມ່ນ ເພິ່ນວ່າແນວນີ້ ແລ້ວກະບໍ່ຈິດເອງກະຊິເກັບຮັກສາເງິນນີ້ແຫຼະເນາະ ໄວ້ສົມທົບກັບທາງບ່າວແສນເພິ່ນເນາະ. ແມ່ນ ກະຖືວ່າດີໃຈຫຼາຍພີ່ນ້ອງເອີຍເນາະ ດີໃຈຫຼາຍ ດີໃຈຫຼາຍ ເອື້ອຍວິນຳແດ່ເນາະ. ສຸດທ້າຍກໍມີອັນ ມື້ນີ້ເນາະ ລາວກໍໄດ້ເນາະ. ແມ່ນ. ມີບ່ອນຢູ່ບ່ອນເຊົາພີ່ນ້ອງເອີຍເນາະ ມີຂ່າວດີເຂົ້າມາ. ແມ່ນ ກໍຕ້ອງຂໍຂອບບຸນຂອບຄຸນເນາະ ທັງເອື້ອຍ ແລ້ວກໍທັງຄູບາເພິ່ນເນາະ ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ ກໍຊິໄດ້ຈັດແຈງເນາະ ໃຫ້ມັນໄດ້ຕາມເນາະ ທາງອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ແມ່ນ ເນາະ ໃຫ້ມັນສຳເລັດເນາະ. ສ່ວນຊິພໍຫຼືບໍ່ພໍເນາະ ອັນນີ້ເຮົາເອງກໍຍັງບໍ່ທັນໄດ້ເວົ້າເນາະ. ແມ່ນ ເຮົາກໍບໍ່ຈັກ ເບິ່ງນະເນາະ ເຮົາກໍຍັງບໍ່ຈັກພີ່ນ້ອງເນາະ ເຄື່ອງຂອງ. ແມ່ນ. ວ່າມັນພຽງມັນຖືກສ່ຳໃດ ເຮົາໃຊ້ໄປເທົ່າໃດ ຄັນມັນພໍກໍດີເນາະ. ແມ່ນ. ຄັນມັນບໍ່ພໍ ເຮົາກໍຊິໄດ້ແຈ້ງ FC ເພິ່ນ ແມ່ນ ເພີ່ມເຕີມ. ດຽວຕິດຕາມເບິ່ງໄປນຳກັນພີ່ນ້ອງເອີຍເນາະ. ແມ່ນ ກໍຂໍຂອບບຸນຂອບຄຸນເນາະ ທັງເອື້ອຍ ທັງຄູບາ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ປາສະຈາກໂລກໄພໄຂ້ເຈັບທຸກປະການ ຮັ່ງມີໄປເມືອໜ້າເນາະ. ທັງຄູບາກໍຄືວ່າແຫຼະພີ່ນ້ອງເນາະ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ເປັນຜູ້ຮ່ມໄຊໃຫ້ກັບອອກຕົນຍາດໂຍມເນາະ. ສາທຸ ສາທຸເນາະ. ສາທຸເນາະ. ມື້ນີ້ດຽວຊິໃຫ້ທາງແມ່ໃຫຍ່ເພິ່ນເນາະ ພາໄປເບິ່ງບ່ອນລາວຢູ່ເນາະ ບ່ອນລາວຊິປຸກຫັ້ນແຫຼະ ມັນຈັ່ງບໍ່ໄດ້ຍ້າຍຫຼາຍເທື່ອຫຼາຍທີພີ່ນ້ອງເອີຍເນາະ. ເຮັດບ່ອນມັນແລ້ວບາດດຽວໂລດ ບໍ່ຕ້ອງ ແມ່ນໆ ວ່າແນວນີ້. ແຕ່ບໍ່ຄຳຖາມເບິ່ງເປັນໃດເລື່ອງໃບຕາດິນລາວ ຈາກທີ່ທາງບໍ່ຄຳອັນຖາມເບິ່ງ ຜົມກິນນີ້ນະ ຢູ່ໃນຊ່ວງອັນລໍຢູ່ຕອນນີ້ ຊ່ວງລໍ ເພິ່ນວ່າມັນຊິອອກມາປີນີ້ ອອກມາປີນີ້ເນາະ. ແມ່ນໆ ສະແດງວ່າກໍຍັງຊິເປັນຂອງລາວຢູ່ເນາະ. ແມ່ນ ກໍເປັນຂອງລາວ ໃບຂອບທອງ ໃບຂອບທອງຂອງລາວ. ແມ່ນ. ເປັນຊື່ຂອງລາວ. ອັນນີ້ນະເປັນດິນຂອງລູກຂອງເຕົ້າ ທີ່ເຂົາເຈົ້າຫາເງິນຫາຄຳລະຊື້ເອງເນາະ. ໂດຍ. ສ່ວນຕົວນັ້ນນະຍັງລໍ ຢູ່ໃນຊ່ວງການລໍ ເຂົາເຈົ້າຍັງຊິລົງມາປີນີ້ ເຮັດໃບຕາດິນຂອບທອງ. ເປັນຂອງລາວເລີຍ ແຕ່ວ່າມັນເປັນຊື່ຂອງລາວ ແມ່ນ ຢູ່ ລາວເຮັດໄວ້ແລ້ວ ແຕ່ວ່າມີແຕ່ວ່າລໍເຂົາເຈົ້າເອົາມາໃຫ້ຫັ້ນນະ ຈັ່ງຊີ້ນະ. ຄືວ່າ ເຮັດໄວ້ແລ້ວ ຄືວ່າຊິອອກປີນີ້. ໂອ້ ແຮງດີຊັ້ນ. ໂອ້ ໃບຕາດິນລາວຊິອອກປີນີ້ພີ່ນ້ອງເນາະ. ເອົາຊັ້ນເນາະ ດຽວຊິພາທັງແມ່ໃຫຍ່ລາວພີ່ນ້ອງເອີຍເນາະ ໃຫ້ ໄປເລາະໄປເບິ່ງເນາະ ໄປເບິ່ງ ໄປເບິ່ງ ໄປພີ່ນ້ອງເອີຍ ໄປເບິ່ງນຳກັນພີ່ນ້ອງເອີຍເນາະ ວ່າດິນດອນລາວເປັນຈັ່ງໃດນະ. ໂດຍ ໂດຍ ພີ່ນ້ອງເອີຍ ເບິ່ງທີ່ດິນບໍ່ ພີ່ນ້ອງເອີຍເນາະ. ສະບາຍດີ ເອົາ ສະບາຍດີ ສະບາຍດີ ສະບາຍດີ. ຮອບຄ່ຳ ທີມງານເຮົາ ຮອບຄ່ຳ ອັນນັ້ນກັນພີ່ນ້ອງເອີຍເນາະ. ນີ້ກໍແມ່ນຊິໄດ້ພາກັນ ຍັງບໍ່ໄດ້ກິນເຂົ້າສອບນີ້ໃຊ່ໄໝນີ້. ຄົນເຖົ້າຊ້ຳ ເອົາ ອັນນັ້ນມັນຈັ່ງບໍ່ຫຼາຍຄົນ ບ່າວວຽດ ໂອ້ ໂທດໆ ແມ່ ອັນນີ້ກໍໄດ້ ປະໄວ້ກ່ອນນະ ອັນຂາກ້ອງເຈົ້ານະ ບໍ່ໝັ້ນໃຈ. ເວົ້າຂໍອະນຸຍາດນຳເຖົ້າແມ່ ມື້ນັ້ນກໍຄວາມດັນຂຶ້ນ ລົ້ມຢູ່ເຊໂນນະ 2 ຊົ່ວໂມງ ໄປຕື່ນໂຮງໝໍພຸ້ນນະ. ເບິ່ງທີ່ເບິ່ງທາງເນາະ ບ່ອນຊິປຸກບ້ານສ້າງເຮືອນ. ໄກບໍ່ແມ່ ໄກບໍ່? ຢູ່ໃສ? ດິນຂອງແມ່ນະ. ກວ້າງ ກວ້າງບໍ່ແມ່? ຢູ່ໃສເນາະ ຢູ່ໃສເນາະ? ໂອ້ ເອົ້າ ກົກກະທັນນີ້ເດ້ຊະແມ່? ກົກກະທັນແທນທີ່ນະ ກໍສຸກອອກພຸ້ນ ເອົາມາເຕັມໜ້າແມ່ຜູ້ເຖົ້ານີ້. ໂອ້ ຍ ເນາະ ໄດ້ເຮັດຖ່ານແລ້ວເດ້ນີ້. ຄົນເຖົ້າ ຈັກເທິງໄຮ່ແມ່? ຮອດພຸ້ນບໍ່? ເລິກຈາກຫຼັງນີ້ ຕົວນີ້ບໍ່? ຮອດໃສບັດນີ້? ຮອດບ່ອນຮົ້ວເຂົາເຈົ້າ ຮອດປ່າພຸ້ນບໍ່? ປ່າພຸ້ນ. ເອົາຈັ່ງຊີ້ ກໍຄືຕັ້ງເຮືອນເຈົ້າຢາກຕັ້ງຈຸດໃດໃນດິນຂອງເຈົ້າ? ສະເພາະດິນຂອງແມ່ເອງຫັ້ນນະ. ດິນຂອງເຈົ້ານີ້ ຢາກຕັ້ງຢູ່ນີ້ນະ. ຢາກຕັ້ງຢູ່ນີ້ເນາະ. ນີ້ເດີ. ນີ້ແຫຼະ ມັນໃກ້ເຮືອນຄົນເດ້. ເອົານີ້ເປັນຫຍັງນະ? ແມ່ນແຫຼະເນາະ ບໍ່ຈິດ. ບໍ່ຈິດວ່າເອົາຢູ່ໄຮ່ນີ້ເປັນຫຍັງແມ່? ໄຮ່ນັ້ນກໍແມ່ນບໍ່ຂອງເຈົ້າ? ແມ່ນເດ້ນີ້. ໄຮ່ໃດກໍແລ້ວແຕ່ລູກ. ໃຫ້ມັນເປັນເດີ່ນເນາະ. ໃຫ້ມັນເປັນໜ້າບ້ານຊະຕົວນີ້. ເຫັນບໍ່ ກົກໝາກກະທັນນີ້ ມັນຈໍ້ເນາະ. ເຈົ້າຄິດວ່າແນວໃດ? ກໍແລ້ວແຕ່ແມ່ຕູ້ລາວ. ແມ່ລະມັກຢູ່ໃສ? ເອົາໃຫ້ໄດ້ແຫຼະບາດທີນີ້. ຄິດວ່າໄຮ່ນີ້ນະ ມັນຈໍ້ກັນກັບອັນກົກກະທັນເດ້. ຄັນນ້ອງບໍ່? ໄຮ່ນັ້ນກໍເໝາະຢູ່ ນີ້ມັນໃກ້ທາງຫຼາຍກໍ ມັນຈະໃກ້ຄົນເດ້ ແມ່ກໍຢ້ານແດ່ແຫຼະ ນອນຜູ້ດຽວ. ແຕ່ກໍບໍ່ໄກດອກ ແຕ່ວ່າ ພໍດີແມ່ ພໍດີ ພໍດີ ນີ້ ອັນນີ້ຢ້ານວ່າມັນໃກ້ທາງ ມັນຄວັນຫຍັງຈັກນີ້ ໃກ້ທາງຫຼາຍນະ. ຄືວ່າ ແຕ່ວ່າ 4 ຄູນ 3 ກໍບໍ່ກວ້າງປານໃດ. ນີ້ປະມານນີ້ເດ້ນີ້. ເອົາອັນວ່າ ເອົາອັນຕົກນີ້ລູກນີ້ນະ ເສົາໜຶ່ງຕົກຫັ້ນ. ໜຶ່ງ ສອງ ສາມ ສີ່ ນີ້. ໄດ້ຢູ່. ໜຶ່ງ ສອງ ສາມ ນີ້ໄປດິ ບໍ່ໄດ້ຫອມເດ້ ຢືນເບິ່ງແຈນະ ແຈນີ້ ແຈນະ. ເອົາ ແຕ່ວ່າ ເອົາ ຄືວ່າ 4 ຄູນ 3. ຮະ? ບໍ່ແສນວ່າບໍ່? ບໍ່ແສນວ່າ 4 ຄູນ 3 ນີ້ແຫຼະ. ເອົາສ່ຳໃດຊັ້ນ? ເອົາໄປຢືນເບິ່ງວ່າຊິແຈນັ້ນ ຜູ້ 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 ເອົາ ແມ່ຕູ້ໄປຢືນເບິ່ງຜູ້ ບໍ່ນ້ອຍໃດຜູ້. ກະເທີບໃຫຍ່ ກໍກະເທີບອອກມາອີກເນາະ. ເນາະ ພໍດີນີ້. ບໍ່ນ້ອຍເດ້ນີ້ ກໍເກີຍບ່ອນຢູ່ນີ້. ດີ ພໍດີ ບ່ອນໄວ້ຕຽງລາວ. ແມ່ນແລ້ວ. ທາງຫຼັງບ້ານກໍໄປປູກເດີ ອັນຜັກ. ໂອ້ ລາວຢາກເຮັດຢູ່ພຸ້ນ ລາວຢາກເຮັດຢູ່ພຸ້ນຜັກນັ້ນ ລາວຢາກເຮັດເຮືອນຢູ່ນີ້. ກັບມັນຢາກໃກ້ພີ່ໃກ້ນ້ອງແດ່ລາວ ໃກ້ບ້ານໃກ້ເມືອງ. ແມ່ນ ປຸກເຮືອນຕາມໃຈຜູ້ຢູ່ ປຸກອູ່ຕາມໃຈຜູ້ນອນ. ຢູ່ນີ້ບໍ່? ໄຮ່ນີ້ເລີຍບໍ່? ບ່ອນນີ້ເລີຍເນາະ. ບ່ອນນີ້ເລີຍ ນີ້ເລີຍແມ່ນບໍ່ຕູ້? ເອົານີ້ກໍເອົາແລ້ວວ່າ. ນອນຮອດນ້ອງແດນ ຮອດພຸ້ນບໍ່? ຮອດໃສແມ່? ບໍ່ໄກດອກ ເວົ້າແລ້ວເນາະເອີຍ. ລັກຫົວດຳໆ. ຄວາມຄິດບ່າວຕ້າດອກວ່າ ຖ້າຄືອັນວ່າມີງົບຫັ້ນນະ ຖ້າຄືມີງົບເຖີກດິນຄູນໃຫ້ແມ່ຕູ້ລາວນີ້ເນາະ ລົດຟອດທ່ຽວຫຼາຍຊ້ຳທາງນີ້ ກ່ອນຊິປຸກນະ ເຖີກ ຍາມນັ້ນເປັນໄຮ່ນາໄດ້ນີ້. ເປັນໝົ້ງເນາະ. ຖ້າບໍ່ຄູນຂຶ້ນກ່ອນນີ້ ເນາະ ຫຼຸດຄູນຂຶ້ນ ຕື້ເປີເຊັນແລ້ວເດ້ນີ້. ແມ່ນໆ. ຍາມນະ ຂຶ້ນພໍດີພຽງຄັນນີ້ກໍໂອເຄແລ້ວ. ທາງນີ້ກໍມີຄັນແຫຼະ. ລຽບຮ້ອຍ ເປັນໄຮ່ນາເລີຍ. ເປັນໄຮ່ນາ ມັນຕ້ອງ ອັນນີ້ກໍເປັນໄຮ່ນາເນາະ. ແມ່ນ ມັນຕ້ອງດັນໆຂຶ້ນເນາະ. ເອົາ ພໍດີພຽງຄັນນີ້ກໍໂອເຄແລ້ວນີ້. ໃຫ້ຕົວນີ້ມາ ໃຫ້ມັນສູງໆຂຶ້ນຊີ້ນະ. ແມ່ນແຫຼະ ຄວາມບໍ່ຕ່າງມາຈາກເນາະ. ເອົາອີ່ຫຼີ ເອົາຕັ້ງໄດ້ຢູ່ຍາມນີ້ ແຕ່ວ່າຍາມນານັ້ນ ຍາມນາມັນຊິ ເອີຍ ມັນ ມັນເປັນບວມ ບວມ ຕ້ອງເຖີກກ່ອນນະ. ໃຫ້ເຈົ້າອອກໄປນີ້ເນາະ ມັນເຈາະໂພດ ທາງອອກໄປເລີຍແຫຼະ. ກະບໍ່ແພງປານໃດດອກ ຖ້າວ່າເຮັດໜ້ອຍໆໜຶ່ງ ແບບນີ້ ເພາະວ່າລົດເພິ່ນກໍທ່ຽວໄປທ່ຽວມາຢູ່ແລ້ວຊີ້ນະ. ອັນນີ້ຄືເວົ້າສົມມຸດມີງົບ ສົມມຸດວ່າມີງົບ ແມ່ນ ສົມມຸດວ່າມີງົບນະ ງົບນຳມາທິດກໍມີຢູ່ ແຕ່ວ່າເພິ່ນກໍອີງຕາມວ່າເຮົາຈັດແຈງເອົາຫັ້ນນະ. ໂອ້ ກະຄືຕອນນີ້ນະ ຊຳມາຕັ້ງກັບບໍ່ຕ້າກະຄັກຢູ່ ໂອເຄຢູ່ ແຕ່ວ່າຍາມຝົນນັ້ນອີ່ຫຼີ ໄຖນາບໍ່? ໂອ້ຍ ມັນ ເພາະວ່າກະຄືໄດ້ເຮັດກະຢາກໃຫ້ມັນນີ້ຊະເນາະ ຂະໜາດເດີ່ນເຮືອນເຮົາມັນຢູ່ນູນວ່າຊັ້ນ ມັນກະຍັງບວມຍັງແຊະເນາະ ກະເຊີນແລ້ວໄຖນາບັດນີ້ ມັນຕ້ອງ ແນວແລກມັນຕ້ອງຄູນດິນຊະກ່ອນ ຄູນດິນກ່ອນ ຂຸດດິນຊະກ່ອນ. ຄັນບໍ່ຄູນນີ້ ຫ້ວຍ ຈະບວມແທ້ໃດ. ດິນນູນໂຄກນູນຫຍັງເຮົາກະອີກແບບໜຶ່ງ. ອັນນີ້ມັນດິນໄຖນາເນາະ ຄູນດິນເຮັດເຮືອນເນາະ. ແມ່ນ ແຕ່ວ່າຄູນກະຖາມ ເບິ່ງ ຄືວ່າຖືກໃຫ້ນັ້ນມາໃຫ້ນີ້ ຖືກພັນມັນແຫຼະ ສຸໆມາ ເຮົາກະບອກເພິ່ນເອົາກວ້າງເທົ່ານັ້ນເທົ່ານີ້ ແລ້ວກະຕ່ຳອອກໃຫ້ແດ່ໄດ້ບໍ່ ຊິເພາະຄືໆໄປ. ສຸກໆໃຫ້ໄກກວ່ານີ້ນະ ເຮົາຈັ່ງຕັດ ຫຼືວ່າໄປຄ່ອຍຈູດຄ່ອຍຫຍັງທີລະເລັກທີລະນ້ອຍຊີ້ນະ. ແມ່ນ ມີແຕ່ດຽວຂັບລົດອອກໄປຊິລອງຖາມເບິ່ງເພິ່ນເນາະ. ປະມານ ເທົ່າໃດເນາະ ຫົກເຈັດ ປະມານ 1,000 2,000 ກໍວ່າກັນເນາະ ເລັກໆນ້ອຍໆຊີ້ນະ. ປະມານ 1,000 ປາຍແຫຼະ ກໍບໍ່ແພງປານນັ້ນດອກ. ບໍ່ ແບບວ່າ ເຂົາວ່າຊິຖາມວ່າເອົາກວ້າງສ່ຳໃດ? ອັນຄືວ່າຕົມນີ້ເດີ ບໍ່ຕ້າວ່າສົມມຸດເຮືອນ 3 ຄູນ 4 ຄືເວົ້າກັນ ຂ້າງລະ 5 ແມັດຊະ. ແມ່ນ ຂ້າງລະ 5 ໂລດ. ແມ່ນ ເພາະວ່າເພິ່ນ ກວ້າງຫ້າ ແມ່ນ ກວ້າງ 5 ຍາວ 5 ເພາະວ່າເພິ່ນ ແມ່ນ ປັກໄວ້ໃຫ້ເພິ່ນໂລດນະ. ນີ້ກໍມານີ້ ຢູ່ຫັ້ນກໍໄລ່ອັນເອົາຄັນນາໄປແກະໄວ້ນີ້. ອັນນີ້ພຸ້ນແຫຼະ. ນີ້ຍາວໄປພຸ້ນ ຍາວ ກວ້າງ 5 ຍາວ 5 ພຸ້ນເບິດເດ້ພຸ້ນເນາະ. ພຸ້ນແຫຼະ ຮອດໜ້າທາງພຸ້ນແຫຼະເນາະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນະ ແປດ ແປດ ເນາະ ແປດ ແປດ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອເຄ. ພໍດີເທິງຫຼັກພຸ້ນເລີຍຮະ. ເກົ້າເນາະ. 7 ຄູນ 9. 7 ຄູນ 9. ອັນທີ່ເວົ້ານີ້ວ່າຢາກລອງຖາມເບິ່ງວ່າເຂົາຢາກໃຫ້ເຂົາແປງໜ້າດິນຊື່ໆນະ. ອັນນີ້ຄືລົມໆກັນເບິ່ງຊື່ ໆ ແຕ່ວ່າບໍ່ໄດ້ຄຸຍກັບທາງຜູ້ຫຼັກຜູ້ໃຫຍ່ດອກ ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍບອກຢູ່ ເພິ່ນຝາກເງິນມາໃຫ້ ແລ້ວກໍອີງຕາມທາງບໍ່ຈິດວ່າອັນໃດມັນຄັກມັນແນ່ເນາະ. ອັນໃດທີ່ວ່າມັນຈັດແຈງສ່ຳໃດກະເຮັດເອົາເນາະ ຈັດແຈງເອົາຫັ້ນນະ. ໝາຍເຖິງວ່າເຮົາອອກໄປກໍຊິລອງຖາມເພິ່ນເນາະ ເພິ່ນຊິບໍ່ແພງດອກເນາະ ບໍ່ແພງດອກ. ເອົາກະໄດ້ໃຫ້ໜຶ່ງດອກເນາະ ເວົ້າຊີ້ກະໄດ້ ກະໄດ້ໜ້ອຍໜຶ່ງ. ລູກຫຼານທາງຕ່າງປະເທດເນາະ ເພິ່ນສົມທົບຊົດຊ່ວຍເລື່ອງອຸປະກອນເຮືອນເລື່ອງຊານນີ້ແຫຼະ. ແຕ່ກະຊິລອງຖາມເບິ່ງທາງບໍ່ແສນ ປຶກສາກັບບໍ່ແສນພ້ອມກ່ອນ. ອັນນີ້ຄືເຮົາເວົ້າສ່ຳນີ້ກະອີກແບບໜຶ່ງ ແຕ່ວ່າເຮົາຕ້ອງຖາມບໍ່ແສນເພິ່ນນຳໄດ້ລະ. ແລ້ວ ຖາມບໍ່ມີງົບໄດ້ ຢູ່ຂ້ອຍບໍ່ໄດ້ມີງົບໄດ້ເນາະ. ກະຍໍຊ່ອຍແລ້ວເນາະ ເຫຼືອແຕ່ແຮງແລ້ວ ຊ່ອຍກະໄດ້ ເຫຼືອແຕ່ແຮງນີ້ແຫຼະເນາະ. ເຫັນແລ້ວ ຄັນວ່າຜູ້ໃດຢາກໃຫ້ມີສ່ວນຮ່ວມກໍ ແລະຕະປອກຕະປູຫັ້ນແຫຼະເນາະ ຈັກເຫຼັ້ມຈັກໃດໄດ້ຢູ່. ກໍຕີຂ້ອຍເອົາມາກໍໄດ້ ອັນນີ້ ໂອ້ ເລື່ອງເລັກປະ. ດຽວຊ່າງເພິ່ນຈັດການເອງດອກອັນນັ້ນ. ຈັກຢູ່ບໍ່ລູກຫຼານເວົ້າຫຍັງນີ້? ໜາວເລີຍ ຮູ້ຢູ່. ກົກກະທັນຂອງໃຜຕູ້ ກົກກະທັນນີ້? ກົກກະທັນ ດຽວຂອງເຈົ້ານະ ເອົາມາລົງຖ່ານນີ້ ນະ ແມ່ບໍ່ເອົາລົງແລ້ວນີ້. ເຈົ້າໄປຕັດອ້ອຍບໍ່? ຕະກີ້ເຫັນຢູ່ກົກກະທັນຢູ່ຫັ້ນ. ແມ່ນວ່າ ໂອ້ຍ ກໍຢູ່ໃນແຈ້ຫົວຫັ້ນ ແມ່ນວ່າກໍທຸຍໄປໃສ່ໃຫ້ໜ້າເຂົາເຈົ້າຫັ້ນເນາະ ເພິ່ນຍັງເອົາຄວາມຍາວ. ເຂົາວ່າຢູ່ພຸ້ນຄາຫົວເຂົາເຈົ້າ ຄາຫົວເຂົາເຈົ້າ ຢູ່ທີ່ບໍ່ມີຫົວ ທາງໃດງ່າຍເຂົາກໍຍ່າງທາງນັ້ນແຫຼະ. ວ່າເອົາມາທາງນີ້ ໂອ້ ແມ່ເຖົ້າເພິ່ນແຮງເຂົາຊ້ຳ ຕັດອັນນີ້ອອກ ບໍ່ມີຄົນຢາກໝຸ່ນເດ້. ເອົາຂຶ້ນຕາມຫົວເຂົາຫັກ ມີແຄ່ນີ້ ເພິ່ນວ່າບ່ອນອ່ອນ ບ່ອນອ່ອນແພງ ບ່ອນແຂງເວັ້ນ ເວັ້ນ. ແມ່ນ ຄວາມເພິ່ນວ່າບໍ່? ແມ່ນ ແມ່ນ ຄຳນີ້ໃຊ້ໄດ້ຜົນ. ພວກນີ້ນີ້ກໍຢູ່ແຄມຫົວເຂົາເຈົ້າພຸ້ນລະ ອັນນີ້ຊຸກກັບພຸ້ນກໍບໍ່ເໝາະອີກ ຂ້າງໜ້າ ນີ້ກະສວນເພິ່ນ ຊຸກພຸ້ນກໍຄາຫົວນະ ມາຈັບ ໄປພຸ້ນກໍຄາສວນເອງ. ຄົນເຖົ້ານີ້ຊິເຮັດແນວໃດ ຫຼືວ່າບໍ່ຈັກບໍ່ຕາບໍ່ເນາະ. ເຫຼັກສະບາດວ່າແຫຼະ ຈັກສະຕິງເຂົ້າມາ ນອນ ນອນ ຂຶ້ນໃສ່ກະບະລົດເມືອເຜົາຖ່ານ. ແລ້ວມັນບໍ່ແມ່ນໄມ້ໃນຕູ້ລາວບາດ. ຄືເກົ່າເນາະ. ເອົາໂລດແລ້ວ ໄດ້ກໍເອົາໂລດແລ້ວ. ແມ່ຕູ້ໃຫ້ ຜູ້ອື່ນບໍ່ໃຫ້ເດ້. ໃຜ ໄມ້ແມ່ຕູ້ເບິດຫັ້ນ ນັ້ນໆ ກໍຄະແນນຕູ້ຕັດເອົາ. ແມ່ຕູ້ເບິດບໍ່? ໂອ້ຍ ໃຄດອກ ຊິເອົາເມືອເຜົາຖ່ານເດີ ຊະເດີ. ເອົາ ພໍເດີຊັ້ນ. ພໍໄດ້ຕິ. ບໍ່ໄດ້ຂີ້ຖີ່ຈັກດີບໍ່ນີ້? ບໍ່ໄດ້ຂີ້ຖີ່. ມີແຕ່ແນວນັ້ນແຫຼະຊະເນາະ ແລ້ວກໍບ່າວຈິດກັບບ່າວແສນກໍລອງປຶກສາກັນເບິ່ງວ່າເປັນຈັ່ງໃດ ພີ່ນ້ອງເອີຍເນາະ. ມັນສົມມາພາຄວນ ຕົກລົງປອງດອງກັນຖືກຕ້ອງເປະ ກໍຈັ່ງວ່າເນາະ. ນີ້ຄືເວົ້າໃຫ້ຟັງ ແຕ່ວ່າຊິມາຕັ້ງຈັ່ງຊີ້ໄດ້ຍາມນານີ້ ຍາມຝົນພຸ້ນ ມັນກໍບໍ່ທົນ. ແນວດິນມັນຕ່ຳຢູ່ແລ້ວ ເປັນພູຢູ່ແລ້ວເນາະ ເປັນໄຮ່ນາຢູ່ແລ້ວນະ. ໄຮ່ນາເນາະ. ພີ້ກໍຄູ ຢູ່ພຸ້ນກໍຄັນຄູ ພຸ້ນກໍຄັນຄູ. ຄູເບິດເລີຍນະ. ໃຫ້ແມ່ເດ້ຂຸດຂີ້ດິນມາຖົມໃສ່ເອງ ໄດ້ຢູ່ບໍ່? ໂອ້ຍ ມັນກໍເພື່ອຂີ້ດິນເຕັມອັນນີ້ນັ້ນ ຢ້ານແມ່ໄປກ່ອນ. ແມ່ນຈ້າງບໍ່? ຈ້າງລູກຈ້າງຫຼານບໍ່? ຈ້າງລູກຈ້າງຫຼານກໍເພິ່ນບໍ່ມີເງິນ. ອັນນີ້ແຄ່ຕົ້ມເປັດຕົວໜຶ່ງ ເປັດບໍ່ມີຈັກ. ເປັດກໍບໍ່ມີ. ໂອ້ ເດ້ ບາດນີ້ ຫອຍເດືອ ມີບໍ່ຫອຍເດືອ? ຫອຍເດືອກໍບໍ່ມີ. ເອົາຢອກ ວ່າຢອກເດີ ວ່າຢອກ. ຫອຍເດືອກໍດີ ໄປຫາກໍບໍ່ເຫັນຫູ ງູກໍບ້າໄປຈອດໃນຫົວໂບນ. ຄືມັນໜາວແທ້ເນາະ. ແມ່ນໆ ໜາວແລ້ວບາດນີ້. ໄປໄດ້ ໄປ ໄປ ໄປເນາະ. ໄປແມ່ຕູ້. ອັນນີ້ນະບໍ່ແມ່ນຊິຕູ້ນີ້ ນີ້ເປັນແດນອັນນີ້ນະ ແດນຕໍ່ແດນ. ນີ້ມັນດິນນາຂອງລູກຊາຍບໍ່? ລູກຊາຍກັບລູກໃພ້ເນາະ. ເຮືອນນະວ່າໄດ້ຈ້ະ ລູກເຕົ້າຊິຊື້ເຮືອນນະເນາະ. ກົກກະທັນກະແດ້ງແຮງແຂງຊັ້ນເດ້. ໂອ້ຍ ແຂງແລ້ວ. ແຂງບໍ່ ກົກກະທັນກະແດ້ງ? ແຂງ. ໂອ້ຍ ແຂງໝົດ ເບິ່ງນີ້ກົກກະທັນ. ມັນກໍເບິດແລ້ວນະ ກົກກະທັນເດ້ເນາະຕູ້ເນາະ. ໄຜຫານີ້ກໍບໍ່ ໄຜເອງບໍ່ນີ້? ໄຜເອງ. ຄ່ຳແລ້ວ ລາວເປີດເປັນຢູ່ບໍ່ອັນນັ້ນນະ? ພີ່ນ້ອງເອີຍເນາະ. ເອົາໄປລະ ໃຫ້ລາວກົດປຸກປັກລອງເບິ່ງດູ. ໄດ້ແລ້ວ. ໄດ້ບໍ່? ອໍ ໂທ້. ມຸງໃຫ້ລາວເປັນຫຍັງກໍຊິເມືອ. ໂອ້ຍ ເອົາໄວ້ຂັງຊະກ່ອນໄດ໋. ມັນໜາວບໍ່? ໜາວ ໜາວ. ໂອ້ ເອົາຂັງບໍ່ນະ? ເອົາຂັງແລ້ວເຮັດຝາ. ຂັງໄດ້ເຮັດຝາເນາະ. ວ່ານີ້ຄືສາດ ຄືສາດບໍ່ແລ້ວນີ້ ຕູ້ນີ້ ຄືທັບບໍ່ແລ້ວສາດ. ໄດ້ລະໄປນີ້. ປາດ ເອົາ ພີ່ນ້ອງເອີຍ. ແລ້ວມັນກໍຊິບໍ່ພໍກໍໄດ້ ຊິບໍ່ພໍກະ. ບໍ່ພໍບໍ່? ບໍ່ພໍກະ. ຄືອັນ ມັນຫາມາຕື່ມ. ຫົວຄານີ້ຊື້ເອົາບໍ່? ຊື້ຫັ້ນແຫຼະ. ຊື້ເອົາ. ເອົາໃຫ້ 50 ພັນ ວາງຫັ້ນມາ. ເອົາ ກະຊິແນວນີ້ແຫຼະ. ໂອ້ຍ ໜາວບໍ່ພໍ່ກັບແມ່ເອີຍ? ຊິໄດ້ກັບເດ້ພໍ່ກັບແມ່. ມີແຕ່ວ່າພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ຊິໄດ້ມາຫາລາວອີກ. ກໍຖືວ່າດີໃຈນຳເພິ່ນ ກໍມາມີລູກມີຫຼານຊົດຊ່ວຍຫັ້ນນະ. ແຕ່ວ່າເບິ່ງໄປນຳກັນເນາະ ຊິເປັນແນວໃດກໍໄດ້. ສອງເຖົ້າເຝົ້າກອງໄຟບັດນີ້ ລູກຫຼານໄປທາງໃດເບິດນະ? ຫຼານບໍ່? ລູກເຕົ້າຫັ້ນແຫຼະ. ລູກເຂົາໄປທຳງານ. ໄປທຳງານ. ສອງຄົນນະລູກ. ຢູ່ດອກ ໃຫ້ລູກເຕົ້າຫາເງິນຫາຄຳ ໃຫ້ລ້ຽງພໍ່ລ້ຽງແມ່. ເຮົາຫັ້ນແຫຼະລ້ຽງ. ນັ້ນແຫຼະ ນັ້ນແຫຼະ. ໄປສາລູກກັບເດີ. ໂອເຄ ຢູ່ດີມີແຮງພໍ່ເອີຍ. ສະບາຍດີ. ພີ່ນ້ອງເນາະ ຄືຊິປະມານນີ້ແຫຼະ. ທາງບ່າວຈິດເອງກໍຊິໄດ້ຈົບຄລິບກ່ອນເນາະ. ຝາກ FC ທຸກໆທ່ານ ເປັນກຳລັງຈິດກຳລັງໃຈໃຫ້ເດີພີ່ນ້ອງເດີເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນທາງເອື້ອຍເນາະ ຫຼາຍໆທ່ານເນາະ ໃຫ້ທາງບ່າວຈິດເອງເປັນສະພານບຸນໃຫ້ ແລ້ວກະຄູບາເນາະ ທີ່ຕັ້ງຈິດຕັ້ງໃຈເຮັດວຽກເນາະ ໃຫ້ສົມກັບທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານມາໃຫ້ເດີ. ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.